ອັນນີ້ແມ່ນສາຍນ້ຳສານຍາມແລງເນາະ. ນ້ຳມັນໃສດີຫຼາຍດຽວນີ້ນະ. ອັນນີ້ແມ່ນຫຼັງຄົວ ດຽວຈະຖ່າຍໃຫ້ເບິ່ງທາງໜ້າ ທາງເທິງຫັ້ນເນາະ. ອັນນີ້ແມ່ນຫຼັງກອງຄົວຫັ້ນ. ເມື່ອກີ້ແມ່ນອັນນັ້ນຫຼັງຄົວເນາະ ອັນນີ້ແມ່ນເທິງຄົວຫັ້ນ. ໂອ້ ຄັກໆ. ອັນນີ້ຈະແມ່ນທໍ່ນ້ຳສະອາດ ທໍ່ນ້ຳທີ່ວ່າເຂົາຕໍ່ຈາກນ້ຳລັນ. ມັນຈະຍາວໄປແບບນີ້. ເວລານ້ຳໃຫຍ່ມັນເຕັມໝົດເລີຍນະ. ໂອ້ຍ ມືເວັດ ອຳບານນະ. ປາເດລະເກັ່ງແທ້ວະ. ຕັງກີກຸດ. ທຸກຄົນ ນ້ຳສານເນາະ ຊິລົງມາອາບ ໄປອາບນ້ຳສານ. ເຮີ້ຍ ເຢັນ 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 ເຢັນ. ໂອ້ ເອົາ ບໍ່ໄດ້ອາບດົນແລ້ວ. ໜາວ ໜາວໜ້ອຍໜຶ່ງ. ມັນກະເລິກເດ້ທຸກຄົນ ເລິກ ເລິກແທ້. ນ້ຳສານທີ່ວ່າໃສສະອາດ ບໍ່ມີພະຍາດ ກໍຄືນ້ຳສານ. ໜ້າພຸ້ນຈະແມ່ນອັນນະ ເຂົາອັນນະ ຂີ່ລົດຂ້າມສະພານ ສະພານທອງ ສະພານຄຳ ສະພານທອງ ສະພານຄຳ. ນີ້ຈະແມ່ນອັນນະ ຂົວທີ່ວ່າເຮົາຂ້າມໄປເມື່ອກີ້ຫັ້ນເນາະ ແມ່ນຄົນກຳລັງໄປວຽກໄປນາມາເນາະ. ກີ້ມັນເຈີນ້ອງໆເຂົາຂັບລົດໄປເມື່ອກີ້ຫັ້ນສອງຄົນ ເຂົາວ່າຊິໂດດຂົວ. ຖ້າເບິ່ງລຸ້ນນຳກັນວ່າເຂົາຊິໂດດບໍ່ຫັ້ນນະ. ສາຍນ້ຳ ນ້ຳສານ. ເຮີ້ຍ ໜາວແລ້ວ ໜາວ. ຊິດຳນ້ຳເນາະ ຊິໄດ້ຈັກນາທີ ຈະໄດ້ຈັກວິເນາະ. ໜຶ່ງ ຈະໄດ້ຈັກວິນາທີ ຊິດຳນ້ຳລອງ ໜຶ່ງ ສອງ. ໂອເຄ ບາຍບາຍທຸກຄົນ ບາຍບາຍ ເຈີກັນຄລິບຕໍ່ໄປ. ອາບນ້ຳ ຂໍອາບນ້ຳກ່ອນ ມັນມີເດັກນ້ອຍຫຼາຍສຸດເລີຍນີ້ນະ ເຂົາມາອາບນ້ຳເນາະ. ໂອເຄ ບາຍບາຍ ບາຍບາຍ ບາຍບາຍ.